ະບາຍດີທ່ານຜູ້ຊົມ, ຕອນນີ້ເຮົາກະຢູ່ທີ່ຕໍ່ໜ້າຂອງໂຄງການກໍ່ສ້າງໂຮງແຮມລ້ານຊ້າງຫຼັງໃໝ່, ສ່ວນຫຼັງເກົ່າແມ່ນເພິ່ນທຸບຖິ້ມແລ້ວ. ບັດນີ້ເຮົາກະຊິພາທ່ານຜູ້ຊົມໄປເລາະເບິ່ງຢູ່ແຖວແຄມຂອງເດີ ວ່າມີຫຍັງປ່ຽນແປງໃໝ່ແດ່ ແຖວເຈົ້າອະນຸວົງພຸ້ນແຫຼະ. ແລ້ວເຮົາກະຊິໄປເບິ່ງໂຄງການທີ່ວ່າເພິ່ນໄດ້ມີການກໍ່ສ້າງຢູ່ຈຸດເຂດນັ້ນ, ໂດຍສະເພາະແມ່ນການພັດທະນາທ່ານຜູ້ຊົມ. ເຈົ້າ ຕອນນີ້ເຮົາກະຢູ່ທີ່ຕໍ່ໜ້າເຈົ້າອະນຸວົງທ່ານຜູ້ຊົມ. ນີ້ແມ່ນເປັນແຄມຂອງຢູ່ເບື້ອງເຈົ້າອະນຸວົງ. ເຮົາກະເຫັນໄດ້ວ່າມີຜູ້ຄົນຊ່ວງນີ້ກະເລີ່ມມາທ່ອງທ່ຽວ. ນີ້ຖືວ່າເປັນຕອນທ່ຽງເດີທ່ານຜູ້ຊົມ, ແຕ່ວ່າກະຍັງມີຜູ້ຄົນມານົບກາບໄຫວ້ຢູ່ທີ່ນີ້ແຫຼະທ່ານຜູ້ຊົມ, ກະຄືຢູ່ທີ່ຮູບປັ້ນເຈົ້າອະນຸວົງ. ເຈົ້າອະນຸວົງກະເປັນ ວີລະບຸລຸດ ເປັນກະສັດຂອງຊາດລາວ. ເພິ່ນເປັນແບບຢ່າງທີ່ດີໃນຄວາມຮັກຊາດ, ຈົງຮັກພັກດີຕໍ່ປະເທດຊາດ, ຖືວ່າບໍ່ຢ້ານກົວຕໍ່ສິ່ງທີ່ເປັນອັນຕະລາຍທີ່ຈະມາທຳລາຍບ້ານເມືອງ. ສະນັ້ນເພິ່ນເອງກະໄດ້ຕໍ່ສູ້ສຸດຄວາມສາມາດເພື່ອປວງຊົນລາວທັງຊາດ. ທີ່ເຫັນຢູ່ຕອນນີ້ແມ່ນຢູ່ຝັ່ງລາວເຮົາເບິດເດີ, ທີ່ວ່າເປັນຕຶກອາຄານສູງໆຂຶ້ນແມ່ນຢູ່ຝັ່ງລາວເບິດ. ເພາະວ່ານ້ຳຂອງຢູ່ຈຸດເຂດນີ້ມັນເປັນໂຄ້ງກົງຄືກັນກັບວົງດວງເດືອນທີ່ວ່າມັນບໍ່ເຕັມດວງຫັ້ນນະທ່ານຜູ້ຊົມ, ຈຶ່ງເອີ້ນຊື່ຂຶ້ນວ່າວຽງຈັນ. ສ່ວນວ່າຢູ່ຈຸດເຂດເບື້ອງນີ້ແມ່ນຢູ່ທາງເບື້ອງເໜືອ ຫຼືວ່າກ້ຳເບື້ອງເໜືອ ຟາກເໜືອຂອງນະຄອນຫຼວງວຽງຈັນ. ທີ່ວ່າຕອນກາງຄືນພຸ້ນແຫຼະທ່ານຜູ້ຊົມ, ຕອນນີ້ຈັ່ງມີຄົນຫຼາຍຫັ້ນນະ. ຕອນກາງເວັນຈັ່ງຊີ້ບໍ່ຄ່ອຍມີດອກ, ມັນທ່ຽງແດດທ່ຽງຟ້າ ມັນຮ້ອນ, ເຂົາເຈົ້າບໍ່ຄ່ອຍໄດ້ມາປານໃດ. ຕອນຄ່ຳຖືວ່າເປັນຕະຫຼາດມືດແຖວນີ້. ຖືວ່າເລີ່ມມີສີສັນການພັດທະນາຂຶ້ນ ກະເລີ່ມຫຼາຍ. ໂຮງແຮມນີ້ຖືວ່າໃກ້ຊິແລ້ວແລ້ວ ໂຮງແຮມນີ້. ວຽງຈັນວັນນີ້ກະຈະເລີນຫຼາຍແລ້ວແຫຼະ, ຈະເລີນຂຶ້ນຫຼາຍແລ້ວ. ທີ່ຊູມເຂົ້າໄປໃກ້ໆ ເຫັນຢູ່ພຸ້ນແມ່ນຝັ່ງໄທເດີນະທ່ານຜູ້ຊົມ. ເຈົ້າ ນີ້ຖືວ່າເປັນການມາອັບເດດຢູ່ທີ່ແຄມຂອງ ຂອງນະຄອນຫຼວງວຽງຈັນເດີທ່ານຜູ້ຊົມ. ຂອບອົກຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມກົດໄລ ກົດ Subscribe ໃຫ້ແດ່ເດີ. ສະບາຍດີ.